ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 10 ຕຸລາ ປີ 2025 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ສືບຕໍ່ຢ້ຽມຢາມລັດຖະກິດສາທາລະນະລັດເກົາຫຼີ. ວັນທີ 8 ຕຸລາ 2025 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດ ໄດ້ເຄື່ອນໄຫວຢ້ຽມຢາມລັດຖະກິດຢູ່ສາທາລະນະລັດເກົາຫຼີ ເປັນມື້ທີສອງ ໂດຍໄດ້ນຳພາຄະນະຜູ້ແທນຂັ້ນສູງຂອງພັກ ແລະ ລັດ ເຂົ້າວາງກະຕ່າດອກໄມ້ຢູ່ວັງພະອາທິກຶມສຸສານ ເພື່ອໄວ້ອາໄລ ແລະ ຈາລຶກເຖິງຄຸນງາມຄວາມດີຂອງສະຫາຍ ກິມ ອິນຊຸງ ແລະ ສະຫາຍ ກິມ ເຈິງອິນ ໃນພາລະກິດນຳພາປະຊາຊົນເກົາຫຼີຕໍ່ສູ້ກູ້ຊາດ, ສ້າງສາ ແລະ ພັດທະນາປະເທດຊາດ ສາທາລະນະລັດເກົາຫຼີໃຫ້ເຂັ້ມແຂງ ແລະ ຈະເລີນກ້າວໜ້າໃນປັດຈຸບັນ. ອະມະຕະ ແລະ ຖືກຈາລຶກໄວ້ໃນຄວາມຊົງຈຳຂອງປະຊາຊົນເກົາຫຼີ ອ້າຍນ້ອງຮຸ່ນຫຼັງຕໍ່ມາ ໃນຖານະເປັນບິດາຜູ້ກໍ່ຕັ້ງສັງຄົມນິຍົມເກົາຫຼີ ຜູ້ບຸກເບີດພາລະກິດຄວາມເປັນເອກະລາດ ແລະ ໃຫ້ແສງສະຫວ່າງຊີ້ນຳຂອງແນວຄິດຈຸເຊ ພາຍໃຕ້ການນຳພາຂອງສະຫາຍ ກິມ ເຈິງອຸນ ເລຂາທິການໃຫຍ່ຂອງພັກແຮງງານເກົາຫຼີ, ປະທານກິດຈະການແຫ່ງຊາດແຫ່ງສາທາລະນະລັດເກົາຫຼີ ໃນປັດຈຸບັນນັບມື້ໄດ້ຮັບການພັດທະນາໃຫ້ຈະເລີນກ້າວໜ້າ ແລະ ເຂັ້ມແຂງໃນທຸກໆດ້ານ. ພ້ອມນີ້ ສະຫາຍ ທອງລຸນ ສີສຸລິດ ແລະ ຄະນະໄດ້ໄປຢ້ຽມຢາມ ແລະ ທັດສະນະສຶກສາຢູ່ໂຮງຮຽນທິດສະດີກໍ່ສ້າງພະນັກງານສູນກາງພັກແຮງງານເກົາຫຼີ, ຫ້ອງວາງສະແດງອາວຸດຍຸດໂທປະກອນປ້ອງກັນປະເທດ ແລະ ສູນວິຈິດຕະກຳມານຊູແດ, ໂດຍໄດ້ຮັບຟັງການລາຍງານກ່ຽວກັບຜົນສຳເລັດອັນໃຫຍ່ຫຼວງໃນການກໍ່ສ້າງພັກ ແລະ ພະນັກງານການນຳຂອງພັກແຮງງານເກົາຫຼີໃຫ້ມີຄວາມເຂັ້ມແຂງຮອບດ້ານ, ປະກອບສ່ວນເຂົ້າໃນການພັດທະນາ ແລະ ສ້າງສາປະເທດໃຫ້ມີຄວາມຈະເລີນຮຸ່ງເຮືອງຕາມເສັ້ນທາງສັງຄົມນິຍົມ, ໂດຍມີສະຫາຍປະທານ ກິມ ອິນຊຸມ ຜູ້ນຳທີ່ຍິ່ງໃຫຍ່, ອະມະຕະ ແລະ ປະຊາຊົນເກົາຫຼີ ເປັນຜູ້ກໍ່ຕັ້ງຂຶ້ນປີ 1946 ແລະ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງສະຫາຍຜູ້ນຳສູງສຸດຂອງສາທາລະນະລັດເກົາຫຼີຈົນເຖິງປັດຈຸບັນ. ນອກຈາກນັ້ນ, ຄະນະຍັງໄດ້ຢ້ຽມຊົມອາວຸດຍຸດໂທປະກອນທີ່ນຳໃຊ້ເຕັກນິກວິທະຍາສາດທີ່ທັນສະໄໝ ເຂົ້າໃນການພັດທະນາ ແລະ ຜະລິດອາວຸດຍຸດໂທປະກອນທີ່ມີອານຸພາບສູງ ເພື່ອປົກປ້ອງປິຕິພູມອັນແສນຮັກ ແລະ ຫວງແຫນຂອງປະຊາຊົນເກົາຫຼີ. ອ້າຍນ້ອງກໍຄືການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການສືບຕໍ່ພາລະກິດສ້າງສາ ແລະ ພັດທະນາປະເທດສາທາລະນະລັດເກົາຫຼີໃຫ້ເຂັ້ມແຂງ ແລະ ຮຸ່ງເຮືອງຍິ່ງໆຂຶ້ນ. ພ້ອມນີ້ຄະນະຍັງໄດ້ໄປຢ້ຽມຊົມຜົນງານທາງດ້ານສິລະປະ ແລະ ຫັດຖະກຳທີ່ມີຄວາມປານີດ, ວິຈິດງົດງາມ ແລະ ມີຄວາມເປັນເອກະລັກສະເພາະຕົວຂອງສູນວິຈິດຕະກຳມານຊູແດ, ເຊິ່ງສະທ້ອນໃຫ້ເຫັນເຖິງຄວາມເອກອ້າງທະນົງໃຈຕໍ່ຄວາມຈະເລີນຮຸ່ງເຮືອງ, ຄວາມສີວິໄລທາງດ້ານວັດທະນະທຳສາທາລະນະລັດເກົາຫຼີ ທີ່ຖືກຖ່າຍທອດອອກມາຢ່າງສວຍສົດງົດງາມ ແລະ ໄດ້ສ້າງຄວາມປະທັບໃຈໃຫ້ແກ່ຜູ້ທີ່ໄດ້ມີໂອກາດຢ້ຽມຊົມ. ລັດຖະບານຄົ້ນຄວ້າ ແລະ ພິຈາລະນາຫຼາຍບັນຫາສຳຄັນ. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນກັນຍາ 2025 ຈັດຂຶ້ນວັນທີ 9 ຕຸລາ 2025 ທີ່ສຳນັກງານນາຍົກລັດຖະມົນຕີ, ໂດຍເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າກະຊວງ, ອົງການເຂົ້າຮ່ວມແບບເຊິ່ງໜ້າ, ການນຳຂອງບັນດາແຂວງ ແລະ ນະຄອນຫຼວງວຽງຈັນ ເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ ເພື່ອຮັບຟັງ ແລະ ປະກອບຄຳເຫັນຕໍ່ການລາຍງານສະພາບພົ້ນເດັ່ນປະຈຳເດືອນກັນຍາ ແລະ ທິດທາງແຜນວຽກຈຸດສຸມປະຈຳເດືອນຕຸລາ ປີ 2025. ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລືປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນຄື ການສະຫຼຸບວຽກງານພົ້ນເດັ່ນປະຈຳເດືອນກັນຍາ ແລະ ທິດທາງແຜນການປະຈຳເດືອນຕຸລາ 2025 ຂອງລັດຖະບານ, ລາຍງານສະພາບສາກົນ ແລະ ພາກພື້ນທີ່ພົ້ນເດັ່ນ, ລາຍງານສະພາບພົ້ນເດັ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານປະຈຳປີ 2025 ແລະ ທິດທາງແຜນການປີ 2026, ສະຫຼຸບຕີລາຄາການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຕີລາຄາການຈັດຕັ້ງປະຕິບັດແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປີ 2026, ລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຢາເສບຕິດ, ສະພາບການແກ້ໄຂເສັ້ນທາງແຕ່ຫໍຄຳຫາສີ່ແຍກໄຟແດງສີຫອມ, ແຜນກະກຽມງານບຸນນະມັດສະການພະທາດຫຼວງ, ງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ການກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ຮ່າງແຜນການຈັດຕັ້ງປະຕິບັດຂໍ້ສະເໜີແນະຂອງຄະນະກຳມະການສິດທິຄົນພິການ ອົງການສະຫະປະຊາຊາດ ທີ່ມີຕໍ່ລາວ ກ່ຽວກັບການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍສິດທິຄົນພິການ, ຮ່າງດຳລັດວ່າດ້ວຍການຂົນສົ່ງສິນຄ້າອັນຕະລາຍຜ່ານທາງບົກ ແລະ ທາງລົດໄຟ, ຮ່າງແຜນຜັງຄົ້ນຄວ້າຄື້ນຄວາມຖີ່ວິທະຍຸສື່ສານແຫ່ງຊາດ ສະບັບປີ 2025. ໂອກາດນີ້, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງມາຍັງສະມາຊິກລັດຖະບານ ຈົ່ງພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງ ແທດກັບສະພາບຄວາມເປັນຈິງຂອງແຕ່ລະບັນຫາ ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ ແລະ ມີຈຸດສຸມ ເພື່ອເຮັດໃຫ້ການດຳເນີນກອງປະຊຸມຄັ້ງນີ້ມີຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້. ສະຫຼອງວັນຄູແຫ່ງຊາດ, ວັນວິທະຍາສາດແຫ່ງຊາດ ແລະ ມອບນາມມະຍົດໃຫ້ຄູປະຊາຊົນ. ກະຊວງສຶກສາທິການ ແລະ ກິລາ ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ 7 ຕຸລາ 1994 ຫາ 7 ຕຸລາ 2025 ແລະ ວັນວິທະຍາສາດແຫ່ງຊາດຄົບຮອບ 38 ປີ 12 ຕຸລາ 1987 ຫາ 12 ຕຸລາ 2025 ຈັດຂຶ້ນໃນວັນທີ 9 ຕຸລາ 2025 ທີ່ມະຫາວິທະຍາໄລແຫ່ງຊາດ, ໂດຍມີທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ບັນດາອະດີດການນຳກະຊວງສຶກສາທິການ ແລະ ກິລາ, ພະນັກງານອາວຸໂສບຳນານ, ຄະນະນຳຈາກພາກສ່ວນຕ່າງໆ, ຜູ້ບໍລິຫານການສຶກສາ, ວິທະຍາສາດ ແລະ ກິລາ, ພະນັກງານຄູອາຈານ ແລະ ນັກຮຽນນັກສຶກສາເຂົ້າຮ່ວມ. ທ່ານ ທອງສະລິດ ມັງໜໍ່ເມກ ກ່າວວ່າ ນັບແຕ່ປີ 1994 ເປັນຕົ້ນມາ, ເມື່ອຮອດວັນທີ 7 ຕຸລາໃນແຕ່ລະປີ, ທົ່ວປະເທດເຮົາໄດ້ມີການຈັດຕັ້ງສະເຫຼີມສະຫຼອງວັນຄູແຫ່ງຊາດ ເພື່ອປຸກລະດົມຈິດໃຈໃຫ້ທົ່ວສັງຄົມໄດ້ສະແດງອອກເຖິງການສົ່ງເສີມ, ເຊີດຊູບົດບາດກຽດສັກສີຂອງຄູອາຈານໃຫ້ສູງຂຶ້ນ, ເປັນການໂຄສະນາເຜີຍແຜ່ຜົນງານການປະດິດຄິດແຕ່ງ ແລະ ຄວາມເສຍສະຫຼະເຫື່ອແຮງ, ສະຕິປັນຍາຂອງຄູອາຈານ ໃຫ້ທຸກຄົນໃນສັງຄົມໄດ້ຮັບຮູ້ເຖິງຜົນງານຂອງຄູ, ພ້ອມທັງສະແດງອອກເຖິງຄວາມກະຕັນຍູກະຕະເວທີ ຮູ້ບຸນຄຸນຕໍ່ຄູອາຈານ ທີ່ໄດ້ສິດສອນໃຫ້ຄວາມຮູ້ແກ່ຕົນນັບແຕ່ອະດີດກໍຄືປັດຈຸບັນ. ຕະຫຼອດທີ່ຜ່ານມາ, ບໍ່ວ່າຢູ່ໃນໄລຍະການປະຕິວັດຊາດປະຊາທິປະໄຕກໍຄື ໄລຍະການປົກປັກຮັກສາ ແລະ ສ້າງສາປະເທດຊາດ, ກະຊວງສຶກສາທິການ ແລະ ກິລາ, ອົງການປົກຄອງທ້ອງຖິ່ນ, ຜູ້ບໍລິຫານການສຶກສາແຕ່ລະຂັ້ນ, ທັງພາກລັດ ແລະ ເອກະຊົນ ໄດ້ມີຄວາມພະຍາຍາມສູງໃນການເອົາໃຈໃສ່ພັດທະນາການສຶກສາ ທັງທາງດ້ານປະລິມານ ແລະ ຄຸນນະພາບ, ໄດ້ຂະຫຍາຍຕາໜ່າງການສຶກສາໄປໃນທົ່ວທຸກທ້ອງຖິ່ນ, ລວມທັງເຂດພູດອຍຫ່າງໄກສອກຫຼີກ. ປະຊາຊົນໄດ້ມີລະດັບຄວາມຮູ້ຈົບປະຖົມ ແລະ ມັດທະຍົມສຶກສາຕອນຕົ້ນບຳລຸງໂດຍທົ່ວໄປ, ກວມຈຳນວນປະຊາກອນສ່ວນຫຼາຍ. ຄຸນນະພາບຂອງການສຶກສາໄດ້ຮັບການພັດທະນາດີຂຶ້ນເທື່ອລະກ້າວ. ທັງໝົດນັ້ນ ຍ້ອນມີແນວທາງອັນຖືກຕ້ອງຂອງພາກລັດ ແລະ ການປະກອບສ່ວນເປັນກຳລັງແຮງສຳຄັນມາຈາກພະນັກງານຄູອາຈານ ທີ່ໄດ້ທຸ່ມເທເຫື່ອແຮງ ແລະ ສະຕິປັນຍາຂອງຕົນຢ່າງບໍ່ຮູ້ອິດຮູ້ເມື່ອຍ ເຂົ້າໃນວຽກງານດັ່ງກ່າວຢ່າງສຸດຄວາມສາມາດ. ໃນສົກຮຽນທີ່ຜ່ານມາ, ເຖິງວ່າຈະມີຄວາມຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍຢ່າງກໍຕາມ, ແຕ່ຄູອາຈານຍັງໄດ້ພ້ອມກັນອົດທົນຜ່ານຜ່າອຸປະສັກຕ່າງໆ, ນັບແຕ່ການສຶກສາກ່ອນໄວຮຽນ, ປະຖົມ ແລະ ມັດທະຍົມສຶກສາ, ການສຶກສານອກໂຮງຮຽນ, ອາຊີວະສຶກສາ ແລະ ການສຶກສາຊັ້ນສູງ ທັງພາກລັດ ແລະ ເອກະຊົນ, ທັງໃນຕົວເມືອງ ແລະ ຊົນນະບົດ, ເຂດຫ່າງໄກສອກຫຼີກ, ຄູໄດ້ເອົາໃຈໃສ່ສິດສອນລູກຫຼານຂອງປະຊາຊົນບັນດາເຜົ່າຢ່າງບໍ່ຮູ້ອິດເມື່ອຍ, ເອົາໃຈໃສ່ຂຶ້ນຫ້ອງສິດສອນ, ຕິດຕາມ ແລະ ຊຸກຍູ້ຜູ້ຮຽນ, ນຳພານັກສຶກສາເຮັດການຄົ້ນຄວ້າວິໄຈ, ໃຫ້ບໍລິການວິຊາການແກ່ສັງຄົມ, ລົງໃກ້ຊິດກັບຊຸມຊົນ, ນຳພາພັດທະນາພື້ນຖານໂຄງລ່າງສະຖານການສຶກສາຂອງຕົນ, ພັດທະນາວິຊາຊີບຄູແບບຕໍ່ເນື່ອງ ແລະ ຕໍ່ຜົນງານ ແລະ ການປະກອບສ່ວນຢ່າງຫຼວງຫຼາຍ, ໄດ້ເຮັດໃຫ້ການສຶກສາພາຍຫຼັງການລະບາດຂອງພະຍາດໂຄວິດ-19 ມີທ່ວງທ່າດີຂຶ້ນ ທັງດ້ານປະລິມານ ແລະ ຄຸນນະພາບ. ສຳລັບວັນວິທະຍາສາດແຫ່ງຊາດ, ເຊິ່ງປີນີ້ຄົບຮອບ 38 ປີ, ໃນຜ່ານມາ, ພັກ ແລະ ລັດຖະບານໄດ້ເອົາໃຈໃສ່ພັດທະນາວຽກງານນີ້ຢ່າງຕໍ່ເນື່ອງ, ມີແນວທາງ, ມີນະໂຍບາຍ, ມີຍຸດທະສາດ, ມີນັກວິທະຍາສາດ ແລະ ເລີ່ມມີຜະລິດຕະພັນປະກອບສ່ວນເຂົ້າໃນແນວທາງເສດຖະກິດເອກະລາດ, ເປັນເຈົ້າຕົນເອງໃຫ້ປາກົດຜົນເປັນຈິງເທື່ອລະກ້າວ. ນອກນີ້, ໃນພິທີ, ທ່ານ ກີແກ້ວ ໄຂຄຳພິທູນ ໄດ້ມອບນາມມະຍົດຄູປະຊາຊົນສອງທ່ານ, ຕຳແໜ່ງວິຊາການຮອງສາດສະດາຈານ 14 ທ່ານ, ໃບຍ້ອງຍໍໃຫ້ນັກຄົ້ນຄວ້າ 20 ທ່ານ, ພ້ອມທັງໂອ້ລົມຕໍ່ພິທີຕື່ມອີກ. ອາຊຽນທົບທວນຄືນໝາກຜົນ, ສິ່ງທ້າທາຍ, ແຜນຍຸດທະສາດປະຊາຄົມວັດທະນະທຳສັງຄົມ. ວັນທີ 6 ຫາວັນທີ 9 ຕຸລາ 2025, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳການທ່ອງທ່ຽວ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສະພາປະຊາຄົມວັດທະນະທຳສັງຄົມອາຊຽນ ຄັ້ງທີ 34 ຢູ່ເຊລັງກໍ ປະເທດມາເລເຊຍ ພາຍໃຕ້ຫົວຂໍ້ ການມີສ່ວນຮ່ວມຢ່າງທົ່ວເຖິງ ແລະ ຍືນຍົງ ໂດຍເປັນປະທານຂອງທ່ານ ດາໂຕະຊິ ຕິຢອງ ຄິງຊິງ ລັດຖະມົນຕີກະຊວງທ່ອງທ່ຽວ, ສິລະປະ ແລະ ວັດທະນະທຳມາເລເຊຍ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ຜູ້ຕາງໜ້າສະພາວັດທະນະທຳສັງຄົມອາຊຽນ ຕີມໍເລສເຕ ແລະ ເລຂາທິການໃຫຍ່ອາຊຽນເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອທົບທວນຄືນໝາກຜົນ ແລະ ສິ່ງທ້າທາຍໃນການຈັດຕັ້ງປະຕິບັດແຜນຍຸດທະສາດຂອງປະຊາຄົມວັດທະນະທຳສັງຄົມໃນຜ່ານມາ, ລວມທັງແລກປ່ຽນຄຳຄິດຄຳເຫັນຕໍ່ທິດທາງແຜນການຍຸດທະສາດໃໝ່ຫຼັງປີ 2025 ຂອງປະຊາຄົມວັດທະນະທຳສັງຄົມອາຊຽນ ແລະ ປຶກສາຫາລືບາງບັນຫາສຳຄັນອື່ນໆ ຈຳນວນໜຶ່ງທີ່ເປັນວຽກຈຸດສຸມ ເປັນຕົ້ນ ການສ້າງຄຸນຄ່າດ້ານມໍລະດົກ ແລະ ວັດທະນະທຳ, ການສົ່ງເສີມວຽກງານປັນຍາປະດິດ, ການຫັນເປັນດິຈິຕອນ ແລະ ວຽກງານສີຂຽວ ເພື່ອເສີມສ້າງທັກສະ ແລະ ຄວາມສາມາດໃຫ້ແກ່ອາຊຽນໃນອະນາຄົດ, ຂໍ້ລິເລີ່ມດ້ານສາທາລະນະສຸກ ເພື່ອຄວາມສົມບູນພູນສຸກຂອງອາຊຽນ, ການສົ່ງເສີມທ່າແຮງບົ່ມຊ້ອນຂອງຊາວໜຸ່ມ ແລະ ກິລາ ເພື່ອສົ່ງເສີມການຈະເລີນເຕີບໂຕ, ຄວາມສາມັກຄີປອງດອງ ແລະ ຄວາມເປັນເລີດ, ການສົ່ງເສີມມາດຕະການດ້ານສະພາບອາກາດເພື່ອການຄຸ້ມຄອງ, ກາຍເປັນຄູ່ຮ່ວມ ແລະ ການເປັນເຈົ້າການຄຽງຄູ່ກັນນີ້, ກອງປະຊຸມຍັງໄດ້ພ້ອມກັນຄົ້ນຄວ້າຕົກລົງຮັບຮອງເອົາເອກະສານສຳຄັນ 19 ສະບັບ, ໃນນັ້ນປະກອບມີຫ້າສະບັບເພື່ອຮັບຮອງ ແລະ 14 ສະບັບເພື່ອຮັບຊາບ ໂດຍຜູ້ນຳອາຊຽນໃນກອງປະຊຸມສຸດຍອດອາຊຽນຄັ້ງທີ 47. ທ່ານນາງ ສວນສະຫວັນ ວິຍະເກດ ໄດ້ສະແດງຄວາມເປັນເອກະພາບຕໍ່ແຜນບຸລິມະສິດການເປັນປະເທດອາຊຽນຂອງມາເລເຊຍປີ 2025 ເຊິ່ງເຫັນໄດ້ວ່າມີຄວາມສອດຄ່ອງກັບຂໍ້ລິເລີ່ມຄຸນຄ່າມາດານີຂອງມາເລເຊຍ, ຄວາມຍືນຍົງກວມລວມ ແລະ ຄວາມເອົາໃຈໃສ່ ສະແດງການສະໜັບສະໜູນບັນດາເອກະສານທີ່ສຳຄັນຂອງອາຊຽນ ທີ່ກະກຽມນຳສະເໜີຕໍ່ຜູ້ນຳອາຊຽນພິຈາລະນາຮອງຮັບ ແລະ ຮັບຊາບທີ່ກອງປະຊຸມສຸດຍອດອາຊຽນຄັ້ງທີ 47 ແນໃສ່ເພື່ອເພີ່ມທະວີເອກະລາດອາຊຽນ, ຄວາມເປັນເອກະພາບ ແລະ ຄວາມເຂັ້ມແຂງ. ບັນດາເອກະສານສຳຄັນເຫຼົ່ານັ້ນ ຈະຊ່ວຍສະໜັບສະໜູນ ແລະ ຊຸກຍູ້ການຮ່ວມມືຂອງທຸກທົ່ວຂະແໜງການ ພາຍໃຕ້ເສົາຄ້ຳປະຊາຄົມວັດທະນະທຳສັງຄົມອາຊຽນ ໃຫ້ເຂັ້ມແຂງຍິ່ງຂຶ້ນ, ສ້າງເງື່ອນໄຂໃຫ້ມີການໄປມາຫາສູ່ຂອງປະຊາຊົນໃຫ້ຫຼາຍຂຶ້ນ, ປັບປຸງຄຸນນະພາບຊີວິດການເປັນຢູ່ຂອງປະຊາຊົນອາຊຽນໃຫ້ຢູ່ດີກິນດີ ແລະ ມີຄວາມສະດວກສະບາຍ, ສາມາດເຂົ້າເຖິງການບໍລິການສາທາລະນະຢ່າງທົ່ວເຖິງ, ເປັນຕົ້ນ ດ້ານການສຶກສາ, ສາທາລະນະສຸກ, ຂໍ້ມູນຂ່າວສານ, ຄຽງຄູ່ກັບການຮັບຮູ້ທາງດ້ານວັດທະນະທຳ, ສິ່ງແວດລ້ອມ, ຄວາມປ່ຽນແປງຂອງດິນຟ້າອາກາດ, ການເຄື່ອນຍ້າຍແຮງງານ ແລະ ອື່ນໆ. ໃນໂອກາດນີ້, ທ່ານນາງ ສວນສະຫວັນ ວິຍະເກດ ຍັງໄດ້ແລກປ່ຽນຄຳຄິດຄຳເຫັນໃນກອງປະຊຸມ ຕໍ່ທິດທາງແຜນຍຸດທະສາດຂອງປະຊາຄົມວັດທະນະທຳສັງຄົມອາຊຽນ ຫຼັງປີ 2025 ໂດຍເນັ້ນໃສ່ບາງຈຸດສຳຄັນຄື ອາຊຽນຄວນສືບຕໍ່ເອົາໃຈໃສ່ປະຕິບັດພາລະບົດບາດຂອງແຕ່ລະຂະແໜງການຢ່າງກົມກຽວ, ບໍ່ພຽງແຕ່ພາຍໃນເສົາຄ້ຳວັດທະນະທຳສັງຄົມ, ແຕ່ລວມທັງເສົາຄ້ຳອື່ນໆ ເພື່ອຮັບປະກັນກົນໄກການປະສານງານທີ່ມີປະສິດທິພາບ, ແນໃສ່ຈັດຕັ້ງປະຕິບັດບັນດານະໂຍບາຍທີ່ເປັນຍຸດທະສາດລະດັບພາກພື້ນ, ກໍຄືການຈັດຕັ້ງຜັນຂະຫຍາຍແຜນຍຸດທະສາດປະຊາຄົມວັດທະນະທຳສັງຄົມອາຊຽນຫຼັງປີ 2025 ໃຫ້ເກີດຜົນປະໂຫຍດສູງສຸດ ໃຫ້ມີປະຊາຊົນພວກເຮົາອາຊຽນ ຄວນສົ່ງເສີມບັນດາຂໍ້ລິເລີ່ມທີ່ຊຸກຍູ້ການເປີດປະຕູສູ່ຕະຫຼາດ ແລະ ໂອກາດແຫ່ງການຈ້າງງານ, ໂດຍສະເພາະຊາວໜຸ່ມ ດ້ວຍການຍົກລະດັບຄວາມອາດສາມາດ, ທັກສະ ແລະ ທາງນະວັດຕະກຳ ເພື່ອສະໜັບສະໜູນການພັດທະນາແຮງງານໃນພາກພື້ນໃຫ້ມີຄຸນນະພາບຍິ່ງຂຶ້ນ ແລະ ອາຊຽນຄວນສືບຕໍ່ຢ່າງຕັ້ງໜ້າ ສົ່ງເສີມສິດທິພື້ນຖານ ແລະ ສະຫວັດດີການໃຫ້ແກ່ກຸ່ມຄົນດ້ອຍໂອກາດ ເປັນຕົ້ນ ແມ່ນຄົນເສຍອົງຄະ, ຜູ້ອາຍຸສູງ, ແມ່ຍິງ, ເດັກນ້ອຍ ເພື່ອປົກປ້ອງຈາກການໃຊ້ຄວາມຮຸນແຮງ, ສົ່ງເສີມຄວາມສະເໝີພາບ ແລະ ມີຄວາມປອດໄພ, ກວມລວມ ແລະ ສາມັກຄີ ເປັນຈິດໜຶ່ງໃຈດຽວຢູ່ໃນປະຊາຄົມອາຊຽນ. ຫຼາຍປະເທດຮ່ວມມືສົ່ງເສີມການພັດທະນາກະສິກຳຍືນຍົງ. ເມື່ອບໍ່ດົນຜ່ານມານີ້, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມຮ່ວມມືສອງຝ່າຍກັບບັນດາພາກສ່ວນທີ່ກ່ຽວຂ້ອງ ຈັດຂຶ້ນທີ່ມະນີລາ, ປະເທດຟີລິບປິນ. ໃນກອງປະຊຸມໄດ້ພົບປະແລກປ່ຽນກັບບັນດາພາກສ່ວນຕ່າງໆ ປະກອບມີ ກອງປະຊຸມລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມລາວ ແລະ ກະຊວງກະສິກຳຟີລິບປິນ ໄດ້ປຶກສາຫາລືກ່ຽວກັບການຮ່ວມມືທັງສອງຝ່າຍ ພາຍໃຕ້ຂອບການຮ່ວມມື ແລະ ການປັບປຸງບົດບັນທຶກຄວາມເຂົ້າໃຈລະຫວ່າງສອງກະຊວງ, ຄວາມເປັນໄປໄດ້ໃນການຊື້ຂາຍແລກປ່ຽນສິນຄ້າ ເຊັ່ນ ການສົ່ງອອກເຂົ້າ ແລະ ຜະລິດຕະພັນທີ່ມີທ່າແຮງຂອງລາວ, ການນຳເຂົ້າອາຫານທະເລຈາກຟີລິບປິນ, ການປັບປຸງຄຸນນະພາບສິນຄ້າໃຫ້ໄດ້ມາດຕະຖານ, ການສົ່ງອອກ, ຝ່າຍຟີລິບປິນມີຄວາມສົນໃຈນຳເຂົ້າສິນຄ້າກະສິກຳຈາກລາວ ໃນເງື່ອນໄຂການກວດວິເຄາະສັດຕູພືດ ເຊັ່ນ ຂີງ, ຜັກບົ່ວ, ກະທຽມ, ບຣອກໂຄລີ, ໝາກເຜັດ, ພິກໄທ ແລະ ອື່ນໆ. ກອງປະຊຸມພົບປະສອງຝ່າຍລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມລາວ, ກະຊວງກະສິກຳປ່າໄມ້ ແລະ ການປະມົງຍີ່ປຸ່ນ ປຶກສາຫາລືການຮ່ວມມືທາງດ້ານວິຊາການໃນຂົງເຂດກະສິກຳ ແລະ ປ່າໄມ້ ແລະ ວຽກງານຈຳນວນໜຶ່ງ, ເຊິ່ງລາວເຫັນດີດ້ານຫຼັກການໃນການສະໜັບສະໜູນ ແລະ ເຫັນດີໃນການສົ່ງເສີມການປົກປ້ອງແນວພັນພືດໃຫ້ສອດຄ່ອງກັບສົນທິສັນຍາ ແລະ ລາວຈະພິຈາລະນາເຂົ້າຮ່ວມງານສົ່ງເສີມການພັດທະນາກະສິກຳແບບຍືນຍົງອາຊຽນຍີ່ປຸ່ນ ໃນເດືອນພະຈິກທີ່ປະເທດຍີ່ປຸ່ນ. ນອກຈາກນັ້ນ, ລາວສະເໜີໃຫ້ຝ່າຍຍີ່ປຸ່ນສືບຕໍ່ຊຸກຍູ້ສົ່ງເສີມບັນດາວຽກງານທີ່ມີການຮ່ວມມືກັນ, ໂດຍສະເພາະ ວຽກງານປັບປຸງລະບົບຊົນລະປະທານ, ວຽກງານກັກກັ້ນພືດ ແລະ ອື່ນໆ. ກອງປະຊຸມລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມລາວ ແລະ ກະຊວງກະສິກຳປ່າໄມ້ ແລະ ການປະມົງກຳປູເຈຍ, ສອງຝ່າຍຕົກລົງເຫັນດີຄ້າຂາຍສິນຄ້າກະສິກຳຮ່ວມກັນ, ໂດຍຝ່າຍກຳປູເຈຍຍິນດີນຳເຂົ້າສິນຄ້າກະສິກຳທີ່ມີທ່າແຮງຈາກລາວ ເຊັ່ນ ພືດຜັກ, ເຂົ້າ, ໝາກກ້ວຍ, ລຳໄຍ, ຖົ່ວລຽນ ແລະ ອື່ນໆ. ພ້ອມນັ້ນ, ລາວໄດ້ຕົກລົງເຫັນດີໃຫ້ກຳປູເຈຍນຳສົ່ງສິນຄ້າກະສິກຳຜ່ານລາວໄປຈີນ, ໂດຍພາຍໃຕ້ເງື່ອນໄຂໃຫ້ສອດຄ່ອງຕາມລະບຽບຫຼັກການ. ກອງປະຊຸມລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມລາວ ແລະ ກະຊວງຊັບພະຍາກອນ ແລະ ການທ່ອງທ່ຽວບຣູໄນ ໄດ້ປຶກສາຫາລືກ່ຽວກັບການຄ້າຂາຍເຂົ້າໄປບຣູໄນ. ປັດຈຸບັນລາວກຽມພ້ອມທີ່ຈະສົ່ງເຂົ້າໄປ, ແຕ່ຝ່າຍບຣູໄນຍັງຕ້ອງການສຶກສາຕະຫຼາດກ່ອນ, ແລ້ວຈຶ່ງຈະເລີ່ມການຊີ້ນຳຂາຍເຂົ້າຈາກລາວ. ນອກນັ້ນຍັງໄດ້ປຶກສາຫາລືກ່ຽວກັບການຊື້ຂາຍສິນຄ້າກະສິກຳທີ່ມີທ່າແຮງອື່ນໆ ເຊັ່ນ ໝາກໄມ້, ອາຫານສັດ ແລະ ອື່ນໆ. ກອງປະຊຸມລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມລາວ ແລະ ທະນາຄານພັດທະນາອາຊີ. ທະນາຄານພັດທະນາອາຊີໄດ້ຊົມເຊີຍລັດຖະບານລາວໃນການຈັດຕັ້ງປະຕິບັດນຳໃຊ້ຂອບການຊ່ວຍເຫຼືອເພື່ອການພັດທະນາເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໄດ້ຢ່າງມີປະສິດທິພາບ, ພ້ອມທັງໄດ້ປຶກສາຫາລືແຜນການຊ່ວຍເຫຼືອໃນຕໍ່ໜ້າ, ວຽກງານສົ່ງເສີມການຜະລິດກະສິກຳເປັນສິນຄ້າ ແລະ ການຮັກສາຊັບພະຍາກອນປ່າໄມ້ ຕິດພັນກັບວຽກງານສິ່ງແວດລ້ອມ. ໃນນັ້ນໄດ້ປຶກສາຫາລືຄວາມຄືບໜ້າການຈັດຕັ້ງປະຕິບັດບັນດາໂຄງການທີ່ກຳລັງຈັດຕັ້ງປະຕິບັດໃນປັດຈຸບັນ ແລະ ການກະກຽມສຳລັບບັນດາໂຄງການໃໝ່ ເປັນຕົ້ນ ວຽກງານກະສິກຳສະອາດ, ການປັບປຸງລະບົບຊົນລະປະທານ, ການເຂົ້າເຖິງປັດໄຈການຜະລິດທີ່ມີຄຸນນະພາບ, ແນວພັນສັດປີກ, ແນວພັນພືດ ແລະ ອື່ນໆ ແລະ ການສະໜອງເຮືອນຮົ່ມ ແລະ ເຕັກນິກໃຫ້ແກ່ຊາວກະສິກອນໃນອະນາຄົດ. ກອງປະຊຸມລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມລາວ ແລະ USASEAN ໄດ້ປຶກສາຫາລືກ່ຽວກັບການສົ່ງເສີມການເຮັດກະສິກຳທີ່ນຳໃຊ້ລະບົບດິຈິຕອນ, ການປັບປຸງຕ່ອງໂສ້ອາຫານ ແລະ ການສົ່ງເສີມ ແລະ ປ້ອງກັນສຸຂະພາບສັດ, ໂດຍໄດ້ນຳສະເໜີກ່ຽວກັບວຽກງານຕ່າງໆຂອງບັນດາບໍລິສັດ ແລະ ອື່ນໆ ທີ່ມີຄວາມສົນໃຈຈະມາລົງທຶນຢູ່ລາວ. ຮັບຮອງຄູ່ມືສະໜອງບໍລິການສຳລັບພະນັກງານແພດຂັ້ນສຸກສາລາ. ກະຊວງສາທາລະນະສຸກຮັບຮອງຄູ່ມືການສະໜອງການບໍລິການແກ່ຜູ້ທີ່ຖືກຄວາມຮຸນແຮງ ສຳລັບພະນັກງານແພດຂັ້ນສຸກສາລາ ຈັດຂຶ້ນໃນວັນທີ 9 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ຮອງປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ມີພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ໄພວັນ ແກ້ວປະເສີດ ກ່າວວ່າ, ກະຊວງສາທາລະນະສຸກໄດ້ໃຫ້ຄວາມສຳຄັນກັບການປ້ອງກັນ ແລະ ແກ້ໄຂບັນຫາຄວາມຮຸນແຮງບົນພື້ນຖານທາງເພດ, ເຊິ່ງເປັນບັນຫາທາງສັງຄົມທີ່ສົ່ງຜົນກະທົບຢ່າງເລິກເຊິ່ງຕໍ່ສະພາບຮ່າງກາຍ, ຈິດໃຈ ແລະ ຄຸນນະພາບຊີວິດຂອງປະຊາຊົນ, ໂດຍສະເພາະແມ່ຍິງ, ເດັກ ແລະ ກຸ່ມຄົນດ້ອຍໂອກາດ, ໂດຍສະເພາະໃນເຂດຫ່າງໄກສອກຫຼີກ, ຍັງຂາດຄູ່ມືທີ່ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຕົວຈິງ ທັງຮູບການການໃຫ້ບໍລິການ, ຈຶ່ງເຮັດໃຫ້ເກີດຄວາມຈຳເປັນອັນຮີບດ່ວນໃນການສ້າງປຶ້ມຄູ່ມືແນະນຳສະບັບທີ່ເຂົ້າໃຈງ່າຍສຳລັບພະນັກງານສາທາລະນະສຸກ ແລະ ຂັ້ນສຸກສາລາ. ໃນໄລຍະຜ່ານມາ, ກະຊວງສາທາລະນະສຸກສົມທົບກັບຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໂດຍການສະໜັບສະໜູນດ້ານວິຊາການ ແລະ ງົບປະມານຈາກທະນາຄານໂລກ, ສ້າງຄູ່ມືມາດຕະຖານການດຳເນີນວຽກງານຕອບສະໜອງການບໍລິການແກ່ຜູ້ທີ່ຖືກຄວາມຮຸນແຮງ ເພື່ອເປັນແນວທາງໃນການຈັດຕັ້ງປະຕິບັດໃຫ້ເປັນເອກະພາບ, ເຂົ້າໃຈງ່າຍ. ວິທີການສະໜອງການບໍລິການໃຫ້ໄປລວງດຽວກັນ ນັບແຕ່ສູນກາງຈົນຮອດທ້ອງຖິ່ນ ໃນການໃຫ້ຄວາມຊ່ວຍເຫຼືອ, ໂດຍສະເພາະການແກ້ໄຂບັນຫາທີ່ຈຳເປັນ, ດ້ານວິຊາການແກ່ຜູ້ຖືກຄວາມຮຸນແຮງ ສຳລັບສະຖານທີ່ບໍລິການສຸຂະພາບຂອງຂະແໜງສາທາລະນະສຸກ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ອີຣານອະນຸມັດແຜນຕັດເລກສູນສີ່ຕົວອອກຈາກທະນະບັດເຮຍ. ລັດຖະສະພາອີຣານຮັບຮອງແຜນການຕັດເລກສູນສີ່ຕົວອອກຈາກທະນະບັດສະກຸນເງິນເຮຍຂອງປະເທດ, ເຮັດໃຫ້ມູນຄ່າອ່ອນລົງຢ່າງວ່ອງໄວ. ໃນຂະນະດຽວກັນ, ລັດຖະສະພາອີຣານໄດ້ເຫັນດີຕໍ່ກົດໝາຍສະບັບດັ່ງກ່າວ ປະມານ 2 ເດືອນຫຼັງຈາກຄະນະກຳມາທິການເສດຖະກິດຂອງລັດຖະບານຟື້ນຟູຂໍ້ສະເໜີທີ່ຄົງຄ້າງມານານ ເພື່ອຫຼຸດຜ່ອນຄວາມຊັບຊ້ອນຂອງທຸລະກິດ. ສະນັ້ນ, ພາຍໃຕ້ລະບົບໃໝ່ນີ້, 1 ເຮຍຈະມີເທົ່າກັບ 10,000 ເຮຍຕາມມູນຄ່າໃນປັດຈຸບັນ. ນອກຈາກນັ້ນ, ທະນະບັດທັງສອງຮູບແບບຈະໝູນວຽນຢູ່ໃນຕະຫຼາດເປັນໄລຍະເວລາສູງສຸດ 3 ປີ ແລະ ທະນາຄານກາງອີຣານຈະມີເວລາ 2 ປີໃນການປ່ຽນຜ່ານ. ດານມາກສະເໜີແຜນຫ້າມເດັກນ້ອຍອາຍຸຕ່ຳກວ່າ 15 ປີໃຊ້ໂຊຊຽວມີເດຍ. ທາງການດານມາກໄດ້ປະກາດແຜນການບັດຍັດຕິກົດໝາຍຫ້າມໃຊ້ໂຊຊຽວມີເດຍສຳລັບເດັກນ້ອຍອາຍຸຕ່ຳກວ່າ 15 ປີ, ໂດຍນາຍົກລັດຖະມົນຕີ ເມເຕ ເຟເດີຣິກເຊັນ ຂອງດານມາກ ບໍ່ໄດ້ລະບຸຊັດເຈນວ່າມີໂຊຊຽວມີເດຍປະເພດໃດທີ່ຈະຖືກຫ້າມ ຫຼື ກ່າວເຖິງການບັງຄັບໃນທາງປະຕິບັດ, ໂດຍທ່ານປະກາດມາດຕະການດັ່ງກ່າວໃນລະຫວ່າງຖະແຫຼງສຸນທອນພົດຕໍ່ລັດຖະສະພາ ເພື່ອເປີດກອງປະຊຸມສະໄໝສາມັນປະຈຳປີ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 10 ກັນຍາ 2025. ຄວາມກົດດັນຕ່ຳຂອງອາກາດຮ້ອນມີກຳລັງອ່ອນຫາປານກາງ ຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປໃນແຕ່ລະພາກ ແລະ ຈະມີຝົນຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 10 ຫາເວລາ 7 ໂມງຂອງວັນທີ 11 ກັນຍາ ປີ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາຕົກປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 16 ຫາ 31 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 22 ຫາ 35 ອົງສາ. ນະຄອນຫຼວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 24 ຫາ 30 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 75 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 20 ຫາ 32 ອົງສາ. ແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 19 ຫາ 31 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຈະຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 24 ຫາ 31 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນ ສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.